ພີ່ນ້ອງ ຊິກັບບ້ານແລ້ວເດີນີ້. ຕື່ນເຕັ້ນບໍ່? ກັບບ້ານແລ້ວພີ່ນ້ອງ ລໍລົດ ລຽກລົດ. ປາ ໄດ້ເວລາອອກເດີນທາງບາດນີ້ພີ່ນ້ອງ ຄ່ອຍຄ່ຳຍາມແລງ. ປາ ພີ່ນ້ອງເບິ່ງ ຍາມມາແລງມາລົດຫຼາຍໆເນາະ ຢູ່ໃນເມືອງອະເນາະ. ສົມບັດທົວ ເຂົ້າຊື້ຕົວກັນ ຊື້ຕົວກັນ. ໄດ້ຕົວລົດແລ້ວພີ່ນ້ອງ. ລົດອອກຈັກໂມງນະ? ລົດອອກ 6 ໂມງເຄິ່ງ 6 ໂມງເຄິ່ງ 6 ໂມງເຄິ່ງ. ໄປຂຶ້ນລົດບາດນີ້. ເດີນທາງປອດໄພ. ໂອເຄ ໄປແລ້ວ ກັບແລ້ວ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ຕອນນີ້ກະ ນີ້ພີ່ນ້ອງ ຊິກັບບ້ານແລ້ວເດີນີ້. ຕື່ນເຕັ້ນບໍ່? ກັບບ້ານແລ້ວພີ່ນ້ອງ ລໍລົດ ລຽກລົດ. ໜ້າຕາຄົນຊິໄດ້ກັບບ້ານ ໄດ້ກັບບ້ານແລ້ວນີ້. ລໍລົດຢູ່ພີ່ນ້ອງ ດຽວລົດມາ. ຂອງກໍບໍ່ໄດ້ເມືອຫຼາຍດອກ ເພິ່ນແມ່ເຕັມກະສອບ. ມື້ໜ້າພາກັນໄປຊື້ຢູ່ໂລຕັສ ໄປກະຖືກ ຫາບມາກະຖືກພີ່ນ້ອງ. ບໍ່ ມັນມີຂອງໃຫ້ປ້າ ຂອງເອື້ອຍ ຂອງຫຍັງມາຝາກນຳຫັ້ນນະ ມັນກະເລີຍຫຼາຍ. ແຕ່ຂອງເຮົາກໍບໍ່ຫຼາຍປານໃດດອກພີ່ນ້ອງ. ມື້ນີ້ເຮົາກໍຊິເດີນທາງໄປຂຶ້ນລົດຢູ່ອູ່ລົດສະກົນທະວັດ ຊອຍສະກົນທະວັດພີ່ນ້ອງ ສົມບັດທົວເນາະ. ບໍ່ໄດ້ເຂົ້າໄປໝໍຊິດ ມັນເຂົ້າໄປໝໍຊິດແລ້ວມັນໄກ ເຮົາວ່າບໍ່ໄປດີກວ່າ ຫຍຸ້ງຍາກແລ້ວນະ. ເຮົາໄປເຂົ້າໄປໃນນີ້ມັນໄກ. ນັ່ງລໍລົດຢູ່ພີ່ນ້ອງເອີຍ. ເມື່ອຍ ແລ້ວລົດກໍມາ ໃຈເມືອຮອດບ້ານແລ້ວໃຈນະ. ຕື່ນເຕັ້ນ ຕື່ນເຕັ້ນ ຊິໄດ້ເມືອຫາລູກສາວ ລູກສາວກໍຖາມຫາຢູ່. ມາບໍ່ຮອດ 2 ເດືອນຊ້ຳນີ້ ຊິເມືອແຫຼະພີ່ນ້ອງເອີຍ. ໂອ້ ຂອງກໍເຕັມ ຂອງເອື້ອຍ ຂອງຫຼາຍຄົນ ມັນກໍເລີຍແບບຫຼາຍນະພີ່ນ້ອງ. ຮະ ຂະໜົມຫຼາຍກວ່າ ສະບູສະແບງກໍບໍ່ຄ່ອຍຫຼາຍດອກ ສ່ວນຫຼາຍມີແຕ່ຂະໜົມ. ລົດມາແລ້ວພີ່ນ້ອງ ເອົາຂອງກັນ. ຕອນນີ້ເຮົາກໍເດີນທາງມາຮອດແລ້ວພີ່ນ້ອງ ສົມບັດທົວ ເຂົ້າຊື້ຕົວກັນ ຊື້ຕົວກັນ. ນີ້ສົມບັດທົວ ຊື້ຕົວກັນ. ກຳລັງຈະ 6 ໂມງ. ນັ້ນຂອງຜູ້ຍິງເລີຍເນາະ ເບີໂທຫາ ເບີໂທ. ນີ້ມີນ້ຳບໍລິການນຳພີ່ນ້ອງນີ້ ນ້ຳເປົ່າບໍລິການ. ໂອ້ ລະຫວ່າງລໍລົດ ເຮົາກໍມາເອົານ້ຳໄປກິນກັນ. ໄດ້ຕົວລົດແລ້ວພີ່ນ້ອງ. ລົດອອກຈັກໂມງນະ? ລົດອອກ 6 ໂມງເຄິ່ງ 6 ໂມງເຄິ່ງ 6 ໂມງເຄິ່ງ. ລົດອອກ 6 ໂມງເຄິ່ງພີ່ນ້ອງ ລໍລົດຢູ່ເນາະ. ຊິມີແບບວ່າແຕ່ລະຈັງຫວັດເນາະ ອັນນີ້ຊຽງໃໝ່ ຊຽງໃໝ່ ຊຽງລາຍ ທຸກຈັງຫວັດພີ່ນ້ອງ. ມຸກດາຫານຈັ່ງຊີ້ເນາະ ມັດນີ້ ມັດອັນນັ້ນໂລດ ມັດແໜ້ນເລີຍ. ມີຫຍັງເອົາແລ້ວບໍ່? ແກະບໍ່ໄດ້ໃດ໋ ຄັນມີຫຍັງເອົາແລ້ວ ມັດ ຄິດວ່າບໍ່ມີເດ້ ບໍ່ມີ ມັດ ທົບມວຍກໍໄດ້ແຫຼະ. ມີຂາວາງ ຮະ? ມີຂາວາງ ຫຍັງເກາະ? ມີຂາວາງ ດຽວນີ້ຈັກບໍ່ຮູ້ ບໍ່ແນ່ໃຈ. ມາແປັບດຽວກໍຊິໄດ້ກັບແລ້ວພີ່ນ້ອງເອີຍນີ້. ລໍລົດຢູ່ ດຽວລົດມາ. ເມືອນຳກັນບໍ່? ອັນນີ້ຄັນນີ້ຊຽງໃໝ່ ມີທຸກຈັງຫວັດພີ່ນ້ອງ. ຜູ້ໃດແບບໃກ້ໃນນີ້ເນາະ ແນະນຳມານີ້ ເພາະວ່າ ຊຽງໃໝ່ຄືອັນບໍ່ໜັງໃຫຍ່ເນາະ. ເອີ ຊຽງໃໝ່ບໍ່ໜັງໃຫຍ່ເນາະ. ເຮົາມານີ້ໃສ ເຮົາມີແຕ່ມາຂຶ້ນນັ່ງລົດທົວໃນນີ້. ຖ້າຜູ້ໃດໃກ້ຢູ່ອູ່ສົມບັດທົວ ຊອຍສະກົນທະວັດນີ້ ມານີ້ມັນຊິງ່າຍກວ່າເຂົ້າໝໍຊິດເນາະ. ແຖວລຽບດ່ວນນີ້ພີ່ນ້ອງ ຖ້າເຂົ້າໝໍຊິດມັນກໍຫຍຸ້ງຍາກເນາະ ແບບວ່າ ຄືວ່າແຫຼະ ໃຜກໍຢູ່ໃກ້ກັນ ຖ້າຜູ້ໃດໃກ້ກໍ ແຕ່ເຮົາຊິ ກໍເດີນທາງໄປຫັ້ນເນາະ ແຕ່ວ່າເຮົາຢູ່ໃກ້ນີ້ ເຮົາກໍມານີ້ພີ່ນ້ອງເນາະ. ໄປພີ່ນ້ອງ ກັບບ້ານນຳກັນນີ້. ຄິດຮອດລູກ ຄິດຮອດລູກ ໃຫ້ກັບມາຫາລູກກ່ອນພີ່ນ້ອງ. ຄືເຮົາກໍນານໆໄດ້ກັບທີແຫຼະ ເພາະວ່າເຮັດການເດີນທາງມັນກໍໃຊ້ເງິນເນາະ. ຖ້າເຮົາກັບທັງສອງນີ້ກໍງານພ້ອມ ແລ້ວກໍເງິນພ້ອມ ຈັ່ງຊີ້ນະ ມັນຊິຫຍຸ້ງຍາກ ກໍເລີຍແບບໃຫ້ແຕ່ເມຍກັບຄົນດຽວມາຫາລູກ ມາເຕີມພະລັງ ມາສາກແບັດກ່ອນ. ລູກກໍຖາມຫາຕະຫຼອດຢູ່ພີ່ນ້ອງເອີຍ ຕອນໃດຊິມາ ຕອນໃດຊິມາ ລູກສາວກໍໄດ້. ຢາກໄດ້ ບໍ່ແມ່ນຫຍັງດອກ ຢາກໄດ້ຂອງຝາກ. ນີ້ຂອງຝາກ ນີ້ຂອງຝາກລູກສາວ ມີແຕ່ຂອງລູກສາວເຕັມຢູ່. ນັ່ງລົດອີກຈັກ 16 ຊົ່ວໂມງກໍຮອດບ້ານ. ນັ່ງລົດອີກປະມານ 10 ກວ່າຊົ່ວໂມງພຸ້ນແຫຼະເນາະ. ມາຮອດມຸກດາຫານກໍ 7 ໂມງເຊົ້າ ກໍ 10 ຊົ່ວໂມງ. ບັດນັ່ງເມືອບ້ານເຮົາອີກກໍໄດ້ 10 ກວ່າຊົ່ວໂມງ ເນາະ. ລວມໆແລ້ວ 10 ກວ່າຊົ່ວໂມງ ລວມໆແລ້ວເພື່ອຮອດລູກຫາ ຮອດຄອບຄົວຫາ ປະມານ 10 ກວ່າຊົ່ວໂມງ 10 ກວ່າຊົ່ວໂມງ 14 13 14 ຊົ່ວໂມງພຸ້ນແຫຼະພີ່ນ້ອງ. ຕອນເຮົາເມືອປະມານ 15 16 ຊົ່ວໂມງ ເພາະວ່າເວລາເຮົາກັບບ້ານເນາະ ເຮົານັ່ງລົດຢູ່ພີ້ ເຮົາບໍ່ໄດ້ຕໍ່ຫຼາຍຄືບ້ານເຮົາເດ້. ກໍນັ້ນແຫຼະ ພໍເຮົາເມືອຖ້າລົດໂດຍສານເຂົ້າໄປໃນໝູ່ບ້ານເຮົາອີກຊີ້ ມັນກໍໃຊ້ເວລາອີກນະ. ນອກຈາກເຮົາມີລົດສ່ວນໂຕແບບຊີ້ເນາະ ມີລົດສ່ວນໂຕແລ້ວພໍ່ແມ່ມາຮັບເອົາໜ້າດ່ານ ມັນກໍຊິໄວເນາະ. ຖ້າເກີດວ່າເຮົາເມືອແລ້ວແບບວ່າເຮົາລໍລົດສາຍທາງເຂົ້າໄປໃນໝູ່ບ້ານເຮົາ ມັນກໍຊິໃຊ້ເວລາພີ່ນ້ອງເນາະ. ກໍພຸ້ນແຫຼະ ບ່າຍ 2 ບ່າຍ 2 ພຸ້ນແຫຼະ ເຖິງຈະຮອດເຮືອນຮອດຊານພີ່ນ້ອງເອີຍ ເຖິງຈະຮອດຄອບຄົວແບບຊີ້ນະ. ເມືອບ້ານຄັ້ງໜຶ່ງກໍບໍ່ໄດ້ແມ່ນງ່າຍໆເດ້ພີ່ນ້ອງ. ເຖິງແມ່ນໄທກັບລາວບໍ່ໄດ້ໄກກັນ ແຕ່ວ່າໃຊ້ເວລາເດ້ ເວລາເມືອບ້ານໃຊ້ເວລາຂະໜາດ. ມາແລ້ວພີ່ນ້ອງ ກຸງເທບມຸກດາຫານ. ຂໍຂອງຂຶ້ນລົດ. ດຽວໆ ໃຫ້ພີ່ເຂົາຂຶ້ນໃຫ້. ດຽວໆ ໄປຂຶ້ນລົດບາດນີ້. ເດີນທາງປອດໄພ. ໂອເຄ ເດີນທາງປອດໄພ. ໂອເຄ ໄປແລ້ວ ກັບແລ້ວ. ຕອນນີ້ກໍ ຫຼັງຈາກທີ່ເຮົາສົ່ງເມຍຂຶ້ນລົດແລ້ວ ເຮົາກໍຊິໄດ້ເດີນທາງກັບຫ້ອງແລ້ວບັດພີ່ນ້ອງ ເພາະມື້ອື່ນເຮົາກະທຳງານຊີ້ຫັ້ນນະ ກໍເລີຍແບບວ່າຫາລົດກັບຫ້ອງກ່ອນ. ບາດນີ້ ກ່ອນເຮົາຊິເຂົ້າຫ້ອງພີ່ນ້ອງ ເຮົາກໍຊິແວະຊື້ກັບເຂົ້າກັບນ້ຳກ່ອນ. ນີ້ພີ່ນ້ອງ ໄດ້ກັບເຂົ້າແລ້ວ ໄດ້ຂະໜົມຈີນ ໄດ້ຂະໜົມໄປກິນພີ່ນ້ອງເນາະ. ປະ ບາດນີ້ເຂົ້າຫ້ອງພີ່ນ້ອງ ຕອນນີ້ເຮົາກໍເຂົ້າມາຢູ່ຊອຍແລ້ວເນາະ. ກະນັ້ນແຫຼະພີ່ນ້ອງ ຊີວິດໃນເມືອງໃຫຍ່ກະຊິປະມານນີ້ເນາະ. ເວລາເຮົາແບບວ່າມາອາໄສຢູ່ໃນເມືອງໃຫຍ່ ມາເຮັດງານເຮັດການ ຫາເງິນຫາທອງພີ່ນ້ອງເອີຍ ເຮົາເຊື່ອວ່າຫຼາຍໆຄົນກໍບໍ່ຢາກຈາກບ້ານຈາກຫຍັງດອກ ແຕ່ວ່າດ້ວຍຄວາມມັນຈຳເປັນເນາະ ຜູ້ໃດກໍໄດ້ກໍຕ້ອງມາພີ່ນ້ອງ. ອັນນີ້ກໍຄືກັນ ເມຍກໍດ້ວຍຄວາມຈຳເປັນ ຢາກໄດ້ເງິນ ຢາກໄດ້ຫຍັງ ຢາກມີເງິນຫັ້ນນະ ກໍເລີຍແບບວ່າຕ້ອງມາຊີ້ນະ. ແຕ່ວ່າເວລາເຮົາຊິໄດ້ກັບບ້ານກັບຫຍັງ ກໍມີຄວາມຕື່ນເຕັ້ນ ແລະກໍດີໃຈເນາະ ທີ່ຈະກັບໄປແບບວ່າຫາຄອບຄົວ ແບບຫາລູກຫາຫຍັງແບບຊີ້ຫັ້ນນະ. ກະເຮົາກໍບໍ່ໄດ້ກັບດອກ ກະເມຍກັບຄົນດຽວພີ່ນ້ອງເນາະ. ການກັບບ້ານກັບຫຍັງກະໃຊ້ເງິນເດ້ພີ່ນ້ອງ. ໄທລາວມັນອາດຈະບໍ່ໄດ້ໄກກັນ ແຕ່ວ່າເວລາເຮົາກັບບ້ານກັບຫຍັງມັນກະໃຊ້ເງິນເນາະ. ເຮົາຊິກັບໃນຊ່ວງທີ່ແບບວ່າຈຳເປັນຈັ່ງຊີ້ນະ ປີລະຄັ້ງປະມານນັ້ນພີ່ນ້ອງ. ໄດ້ກັບເຂົ້າແລ້ວ ເຮົາກໍຊິໄດ້ຂຶ້ນໄປກິນເຂົ້າກິນນ້ຳ. ພໍ້ກັນຄລິບໜ້າພີ່ນ້ອງ. ຄລິບນີ້ໄປແລ້ວ ສະບາຍດີ ສະຫວັດດີຄັບຜົມ.